ບໍລິສັດລາວເວີທາລາທ່ອງທ່ຽວຈຳກັດ ຜູ້ນຳດ້ານການທ່ອງທ່ຽວພາຍໃນ ແລະ ຕ່າງປະເທດ, ໂດຍຢືນຢູ່ເທິງພື້ນຖານການທ່ອງທ່ຽວແບບຄຸນນະພາບ ໃນລາຄາມິດຕະພາບ ແລະ ໄດ້ມາດຕະຖານລະດັບສາກົນ. ສອບຖາມຂໍ້ມູນໄດ້ທີ່ໝາຍເລກ 02055526588. ຮ້ານອາຫານລາວລ້ານຊ້າງ ຮ້ານອາຫານລະດັບພັດຕາຄານ ເປັນຮ້ານອາຫານທີ່ໄດ້ຄຸນນະພາບສຸດຍອດຄວາມແຊບ, ມີເມນູອາຫານພື້ນບ້ານປະສົມປະສານກັບອາຫານສະໄໝໃໝ່, ມີທັງອາຫານລາວ, ໄທ, ຮົງກົງ, ແຕ່ງໂດຍເຊຟກະທະເຫຼັກທີ່ມີສີມືດີລະດັບໂລກ, ພ້ອມກັບບັນຍາກາດທີ່ທ່ານຕ້ອງປະທັບໃຈ ໃນລາຄາເລີ່ມຕົ້ນພຽງແຕ່ 15,000 ກີບ. ຮ້ານອາຫານລາວລ້ານຊ້າງ ໂທ 030-562-6188. ເຈມາດ ຮ້ານສະດວກຊື້ ມີຫຼາກຫຼາຍສິນຄ້າໃຫ້ເລືອກ, ບໍ່ຢາກຫຍຸ້ງຍາກ, ບໍ່ຢາກເສຍເວລາ, ຕ້ອງມາທີ່ນີ້ເລີຍ ເຈມາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຈົ້າ ສະບາຍດີທ່ານຜູ້ຊົມທີ່ຮັກແພງ, ຕ້ອນຮັບທ່ານເຂົ້າສູ່ການຮັບຊົມລາຍການທ່ຽວໄປຕາມໃຈຝັນຄືເກົ່າ. ເຈົ້າ, ລາຍການຂອງພວກເຮົາຈະນຳພາບັນດາທ່ານນັ້ນໄປທ່ອງທ່ຽວ, ໄປຮູ້ກ່ຽວກັບສະຖານທີ່ທ່ອງທ່ຽວຕ່າງໆ, ບໍ່ວ່າຈະເປັນທັງພາຍໃນ ແລະ ຕ່າງປະເທດ ມາຝາກມາຕ້ອນທ່ານຜູ້ຊົມ. ເຊິ່ງໃນມື້ນີ້ພວກເຮົາກໍມີສະຖານທີ່ທ່ອງທ່ຽວໜຶ່ງແຫ່ງທີ່ຢາກຈະແນະນຳໃຫ້ທ່ານຜູ້ຊົມນັ້ນໄດ້ຮູ້ໄດ້ໄປທ່ຽວ, ນັ້ນກໍຄືທາງແຂວງຫຼວງພະບາງ. ເຈົ້າ, ເຊິ່ງວ່າທາງແຂວງຫຼວງພະບາງນີ້ທ່ານຜູ້ຊົມ, ເຊິ່ງວ່າເປັນແຂວງໜຶ່ງໃດທີ່ວ່າໄດ້ຮັບຄວາມນິຍົມຈາກບັນດານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ສ່ວນວ່າລາຍລະອຽດຂອງການທ່ອງທ່ຽວໃນມື້ນີ້ ທາງທີມງານຈະແນະນຳຫຍັງ? ເຈົ້າ ເຮົາມາຂໍຂອບໃຈຜູ້ສະໜັບສະໜູນລາຍການເຮົາກ່ອນ, ໂດຍສະເພາະກໍແມ່ນທາງບໍລິສັດລາວເວີທາລາທ່ອງທ່ຽວຈຳກັດ, ທ່ານຜູ້ຊົມ, ເປັນບໍລິສັດທີ່ວ່ານຳທ່ຽວ ບໍ່ວ່າຈະເປັນທາງພາຍໃນ ແລະ ຕ່າງປະເທດ. ແມ່ນແລ້ວ, ສຳລັບທ່ານໃດທີ່ສົນໃຈຢາກຈະໄປທ່ອງທ່ຽວ ແຕ່ວ່າບໍ່ຮູ້ວ່າຈະຈອງປີ້ຍົນຢູ່ໃສ, ເຈົ້າ ຈອງປີ້ລົດຢູ່ໃສ, ຈະໄປໄດ້ແນວໃດແບບນີ້, ເວີທາລາເພິ່ນນຳພາບັນດາທ່ານນັ້ນໄດ້ໄປທ່ຽວຕາມໃຈທຸກທ່ານຕ້ອງການຢາກຈະໄປພ້ອມ ແລະ ນອກຈາກນັ້ນເພິ່ນຍັງບໍລິການແລ່ນໜັງສືຜ່ານແດນອີກດ້ວຍ. ເຈົ້າ, ສິ່ງທີ່ສຳຄັນທ່ານຜູ້ຊົມ, ສຳລັບທ່ານໃດທີ່ວ່າຢາກຈະຕິດຕໍ່ພົວພັນ ກໍສາມາດເຂົ້າໄປຕິດຕໍ່ພົວພັນໄດ້ເນາະ. ສະຖານທີ່ຂອງເພິ່ນຫາບໍ່ຍາກທ່ານຜູ້ຊົມ, ຢູ່ທີ່ທາດຫຼວງພລາຊາເນາະ, ຕຶກໃໝ່ ຕຶກແຫວນແກ້ວ. ແມ່ນແລ້ວທ່ານຜູ້ຊົມ ແລະ ຕ້ອງຂໍຂອບໃຈກັບອີກໜຶ່ງຜູ້ໃຫຍ່ໃຈດີ ນັ້ນກໍຄືທາງຮ້ານອາຫານລາວລ້ານຊ້າງນັ້ນເອງ. ເຈົ້າ ເຊິ່ງທາງຮ້ານອາຫານລາວລ້ານຊ້າງ ທ່ານຜູ້ຊົມ ທ່ານໃດທີ່ມັກອາຫານຕ່າງປະເທດ ບໍ່ວ່າຈະເປັນຮົງກົງ, ເຈົ້າ ໄທ ຫຼືວ່າລາວແບບນີ້ ສາມາດເຂົ້າໄປແວ່ວຽນກັບເພິ່ນໄດ້. ພິເສດກວ່ານັ້ນ ເພິ່ນມີເຊຟທີ່ມີຊື່ສຽງຈາກຕ່າງປະເທດເລີຍເນາະ, ຊະນະເລີດຈາກການແຂ່ງຂັນເຊຟກະທະເຫຼັກ ມາປຸງແຕ່ງອາຫານໃຫ້ບັນດາທ່ານນັ້ນໄດ້ຮັບປະທານກັນ. ເຈົ້າ, ສຳລັບທ່ານໃດທີ່ວ່າຍັງບໍ່ທັນໄດ້ຊິມສີມືຂອງເຊຟກະທະເຫຼັກ ກໍໄປເລີຍທີ່ນີ້ທ່ານຜູ້ຊົມ, ຮ້ານອາຫານລາວລ້ານຊ້າງເນາະ. ແລະ ສຳລັບໃນມື້ນີ້ ການແນະນຳສະຖານທີ່ທ່ອງທ່ຽວສຳລັບເຮົາສອງຄົນທ່ານຜູ້ຊົມ, ສອງເອື້ອຍນ້ອງມາພົບກັນເປັນປະຈຳ ກໍຈະມີສະຖານທີ່ທ່ອງທ່ຽວມາແນະນຳສະເໜີເນາະ, ໂດຍສະເພາະກໍແມ່ນທາງແຂວງຫຼວງພະບາງ. ຖ້າວ່າທ່ານໃດເນາະ ອັນຈິນດາທີ່ວ່າໄດ້ໄປຫຼວງພະບາງແລ້ວນີ້ນະ, ຢ່າລືມແທ້ໆທ່ານຜູ້ຊົມ, ຖ້າວ່າທ່ານພາດສະຖານທີ່ດັ່ງກ່າວທີ່ຈະກ່າວຕໍ່ໄປນີ້ນີ້ ໝາຍຄວາມວ່າຈະບໍ່ໄດ້ໄປຫຼວງພະບາງເລີຍ. ແມ່ນແລ້ວ, ເພາະວ່າຫຼວງພະບາງເມືອງມໍລະດົກໂລກນີ້ຖືວ່າມີຫຼາກຫຼາຍສະຖານທີ່ທ່ອງທ່ຽວ, ບໍ່ວ່າຈະເປັນທັງທຳມະຊາດ, ວັດທະນະທຳ, ປະຫວັດສາດ, ເຈົ້າ ລວມໄປເຖິງວິຖີຊີວິດຂອງປະຊາຊົນລາວແບບນີ້ ທີ່ເອີ້ນວ່າຍັງຄົງຮັກສາຄວາມດັ້ງເດີມຂອງເພິ່ນໄວ້. ແມ່ນ ຖ້າຫາກວ່າໄປບໍ່ຮອດ, ຈອດບໍ່ເຖິງ, ໄປບໍ່ເຫັນບ່ອນທີ່ພວກເຮົາຈະກ່າວຕໍ່ໄປນີ້ ສະແດງວ່າໄປບໍ່ຮອດຫຼວງພະບາງ. ແມ່ນ ແນ່ນອນ, ສະຖານທີ່ດັ່ງກ່າວນັ້ນກໍຄືພະລາຊະວັງຫຼວງພະບາງທ່ານຜູ້ຊົມ, ເຊິ່ງພະລາຊະວັງດັ່ງກ່າວນີ້ກໍຖື ວ່າເປັນພະລາຊະວັງເນາະ ທີ່ວ່າຢູ່ຄູ່ກັບຊາວຫຼວງພະບາງມາຕັ້ງແຕ່ສະໄໝລາວລ້ານຊ້າງພຸ້ນແຫຼະ. ແມ່ນແລ້ວ ໂດຍສະເພາະກໍແມ່ນ ຖ້າຈະເວົ້າແລ້ວ ພະລາຊະວັງດັ່ງກ່າວນີ້ ທ່ານຜູ້ຊົມ ກໍຍັງຮັກສາໄວ້ ໂດຍສະເພາະກໍແມ່ນເຄື່ອງວັດຖຸເກົ່າແກ່ຕ່າງໆເນາະ ເຈົ້າ ຄຽງຄູ່ກັບປະຊາຊົນຢູ່ແຂວງຫຼວງພະບາງ ທ່ານຜູ້ຊົມ ຖືວ່າເປັນປະຊາຊົນທີ່ວ່າຍັງມີການດຳລົງຊີວິດແບບວິຖີຊີວິດແບບດັ້ງເດີມກັນຢູ່ ຮັກສາຮີດຄອງປະເພນີອັນເກົ່າແກ່ໄວ້ຄືເກົ່າ ແລະ ສິ່ງທີ່ສຳຄັນ ແມ່ນແລ້ວ ສະຖານທີ່ດັ່ງກ່າວ ໂດຍສະເພາະກໍແມ່ນແຂວງຫຼວງພະບາງນີ້ແມ່ນ ຄືວ່າໄດ້ຍິນວ່າໃນປີປະມານ 1900 ກວ່າບໍ ຈິນດາ ໄດ້ຮັບການສ້າງຕັ້ງ ໂດຍສະເພາະກໍເປັນປະກາດເປັນເມືອງມໍລະດົກໂລກບໍ? ແມ່ນແລ້ວ ສຳລັບນະຄອນຫຼວງພະບາງ ຫຼືວ່າເມືອງຫຼວງພະບາງເນາະ ເຈົ້າ ເອີ້ນວ່າແຂວງຫຼວງພະບາງໄດ້ຖືກຮັບຮອງເປັນມໍລະດົກໂລກ ໄດ້ຖືກຈົດທະບຽນໃນປີ 1995. ຖ້າວ່າທ່ານໃດທີ່ໄປທ່ຽວ ຖ້າບໍ່ໄດ້ໄປເຖິງ ເອີ້ນວ່າພະລາຊະວັງຫຼວງພະບາງ ສະແດງວ່າໄປບໍ່ຮອດຢ່າງແນ່ນອນ. ນອກຈາກທ່ານຈະໄດ້ເຫັນເລື່ອງຂອງການເອີ້ນວ່າສະຖາປັດຕະຍະກຳ ແມ່ນ ທີ່ເກົ່າແກ່ ແມ່ນແລ້ວ ເຫັນເລື່ອງຂອງການເອີ້ນວ່າປະດິດແຕ່ງລວດລາຍລາວສະໄໝດັ້ງເດີມທີ່ເພິ່ນໄດ້ເອີ້ນວ່າປະດັບປະດາຢູ່ໃນພະລາຊະວັງນັ້ນແລ້ວ. ນອກຈາກນັ້ນ ທ່ານຈະໄດ້ຮັບຮູ້ເຖິງປະຫວັດສາດ ເອີ້ນວ່າຮີດຄອງປະເພນີອັນດີງາມຂອງຊາວລາວບັນດາເຜົ່າທີ່ໃນສະໄໝກ່ອນ ນະຄອນຫຼວງພະບາງນີ້ເຄີຍເປັນເມືອງຫຼວງຂອງອານາຈັກລາວລ້ານຊ້າງ. ແມ່ນແລ້ວ ແລະ ສິ່ງທີ່ສຳຄັນທ່ານຜູ້ຊົມ ໃນພະລາຊະວັງດັ່ງກ່າວນີ້ ທ່ານຜູ້ຊົມ ກໍຍັງມີຫຼາຍໆສິ່ງຫຼາຍໆຢ່າງທີ່ວ່າໃຫ້ບັນດານັກທ່ອງທ່ຽວນີ້ໄດ້ເຂົ້າໄປທ່ຽວຊົມ ໂດຍສະເພາະກໍຄືການດຳລົງຊີວິດຂອງຊາວວັງໃນເມື່ອກ່ອນ ແມ່ນແລ້ວ ຄືຈິນດາໄດ້ເວົ້າໄປເນາະ ກໍຄືທ່ານຈະໄດ້ເຂົ້າໄປເບິ່ງ ບໍ່ວ່າຈະເປັນການທີ່ວ່າໄປຮັບຊົມຫ້ອງນອນບໍ ຫ້ອງນອນຂອງພະລາຊາໃນເມື່ອກ່ອນເນາະ ແມ່ນແລ້ວ ລວມໄປເຖິງຫ້ອງເຮັດວຽກ ແລ້ວກໍຫ້ອງໂຖງ ທ່ານຜູ້ຊົມ. ນອກຈາກນັ້ນກໍມີຫຼາກຫຼາຍຫ້ອງທີ່ວ່າສຳຄັນເນາະ ເປັນຕົ້ນກໍແມ່ນຫ້ອງຮັບແຂກຈັ່ງຊີ້ ແລ້ວກໍລວມໄປເຖິງວັດຖຸຕ່າງໆ ໂດຍສະເພາະແມ່ນເຄື່ອງໃຊ້ຂອງສອຍຂອງພະລາຊະນີ. ເຈົ້າ ແມ່ນແລ້ວ ສຳລັບບັນດາທ່ານບໍທີ່ມັກເລື່ອງຂອງການສຶກສາວັດທະນະທຳ ຮີດຄອງປະເພນີ ຫຼືວ່າຢາກຈະນຳພາເປັນໝູ່ຄະນະ ເປັນນັກສຶກສາແບບນີ້ ແມ່ນແລ້ວ ໄປສຶກສາເບິ່ງປະຫວັດສາດ ເບິ່ງກ່ຽວກັບວິຖີຊີວິດ ຂະໜົບທຳນຽມຕ່າງໆ ລວມໄປເຖິງເຄື່ອງໃຊ້ສອຍຕ່າງໆໃນສະໄໝກ່ອນຂອງເຈົ້າຊີວິດແບບນີ້ ມີຫຍັງແດ່ທີ່ໜ້າສົນໃຈ ແມ່ນແລ້ວ ສາມາດໄປເບິ່ງໄດ້ ໄປຄົ້ນຄວ້າໄດ້ວ່າໃນສະໄໝກ່ອນເຂົາເຈົ້າໃຊ້ແບບໃດ ມີອີ່ຫຍັງແດ່ ໜ້າສົນໃຈຫຼາຍຢູ່ໃນຫັ້ນ. ເຊິ່ງສະຖານທີ່ທ່ອງທ່ຽວທີ່ພວກເຮົານຳສະເໜີນີ້ນັ້ນກໍຄືພະລາຊະວັງເກົ່ານີ້ທ່ານຜູ້ຊົມເນາະ ເປັນສະຖານທີ່ທ່ອງທ່ຽວທີ່ແບບວ່ານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວຊົມ ປີໜຶ່ງຖືວ່າຫຼາຍພໍສົມຄວນເລີຍໃດ໋. ແມ່ນ ແລະ ສິ່ງທີ່ສຳຄັນໃນປີນີ້ນີ້ຄືວ່າມຸ່ງເປົ້າໄວ້ທີ່ 5,000 ກວ່າບໍ ເຈົ້າ ຕໍ່ມື້ຫັ້ນນະວ່າຊັ້ນ. ອັນນີ້ກໍຖືວ່າເປັນອີກອັນໜຶ່ງເນາະ ທີ່ວ່າເອກອ້າງທະນົງໃຈສຳລັບຊາວແຂວງຫຼວງພະບາງ. ແລະ ນອກຈາກນີ້ນີ້ນະ ສ່ວນຫຼາຍເນາະ ສ່ວນຫຼາຍແລ້ວນີ້ ຫຼາຍໆທ່ານກໍອາດຈະມີຄວາມສົນໃຈ ມີຄວາມສົນໃຈ ໂດຍສະເພາະກໍແມ່ນແຂກຕ່າງປະເທດ ຈິນດາ ເພິ່ນມີຄວາມສົນໃຈວ່າ ແຕ່ກ່ອນສະໄໝລາວລ້ານຊ້າງນີ້ ມີການດຳລົງຊີວິດຄືແນວໃດ ໂດຍສະເພາະກໍແມ່ນພະລາຊານີ້ມີການກິນອາຫານຄືແນວໃດບໍ ອີ່ຫຍັງ ເປັນຖ້ວຍບ່ວງອີ່ຫຍັງ ຕັກຢູ່ຕັກກິນຫັ້ນນະ. ເນາະ ແນ່ນອນວ່າໄປຮອດແລ້ວຈະເຫັນແນ່ນອນ ນັບຕັ້ງແຕ່ເອີ້ນວ່າເປັນສິ່ງຂອງເລັກໆນ້ອຍໆທີ່ພວກເຮົານັ້ນ ເຈົ້າ ຄາດບໍ່ເຖິງ ຫຼືວ່າບໍ່ຮູ້ ກໍຈະໄດ້ເຫັນຢູ່ໃນຫັ້ນ ແມ່ນແລ້ວ ຄົບຊຸດເລີຍເນາະ ນັບຕັ້ງແຕ່ເລີ່ມຕັ້ງແຕ່ບ່ວງນ້ອຍໆພຸ້ນແຫຼະເນາະ ຈົນຮອດຖ້ວຍ ເຄື່ອງໃຊ້ສອຍຕ່າງໆ ບໍ່ວ່າຈະເປັນເຄື່ອງເອຢອງຕ່າງໆ ເຫັນເຟີນີເຈີໃນສະໄໝກ່ອນ ລວມໄປເຖິງສະຖາປັດທີ່ແບບວ່າການອອກແບບການສ້າງໃນສະໄໝກ່ອນນັ້ນ ມັນມີຄວາມສວຍງາມແນວໃດ ທ່ານຜູ້ຊົມໄປເບິ່ງໄດ້ເນາະ. ເຊິ່ງທາງທີມງານຂອງພວກເຮົາ ທາງໂຄສົກກໍໄດ້ໄປເບິ່ງ ເຈົ້າ ໄດ້ໄປສຳຜັດຕົວຈິງແລ້ວ ທ່ານຜູ້ຊົມເນາະ ງົດງາມອີ່ຫຼີ ໂດຍສະເພາະກໍແມ່ນວິຈິດຕະກຳ ການຄວັດ ການແກະ ແມ່ນ ນີ້ລວດລາຍການແຕ້ມຝາຜະໜັງຕ່າງໆ ຢູ່ໃນພະລາຊະວັງນີ້ຖືວ່າສວຍງາມຫຼາຍທ່ານຜູ້ຊົມ. ເຊິ່ງຫຼາຍທ່ານທີ່ບໍ່ທັນໄດ້ໄປ ກໍຄົງຈະເຫັນຫຼາຍຢູ່ໃນ MV ເພງບໍ ຫຼືວ່າໃນມິວສິກວິດີໂອ ລວມໄປເຖິງຮູບເງົາຂອງຕ່າງປະເທດ ເພິ່ນກໍໄດ້ມາຖ່າຍຢູ່ລາວໄດ໋ ໂດຍສະເພາະແມ່ນພະລາຊະວັງເກົ່າຫັ້ນ. ແມ່ນແຫຼະ ເພາະວ່າອີກອັນໜຶ່ງກໍຄືດັ່ງທີ່ເວົ້າແລ້ວ ກໍຢາກອະນຸລັກ ໂດຍສະເພາະກັບສະຖານທີ່ດັ່ງກ່າວນີ້ນະທ່ານຜູ້ຊົມ ໄວ້ໃຫ້ລູກໃຫ້ຫຼານໄດ້ເບິ່ງເນາະ ເພາະວ່າໃນເມື່ອກ່ອນນີ້ຫຼວງພະບາງກໍຄືວ່າເປັນເມືອງທີ່ວ່າມີຊື່ສຽງໂດ່ງດັງ ບໍ່ວ່າຈະເປັນທາງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ລວມໄປເຖິງຢູ່ທາງຕ່າງປະເທດນີ້ ເຊື່ອບໍ່ວ່າ ຖ້າວ່າທ່ານໃດທີ່ວ່າເດີນທາງເຂົ້າມາປະເທດລາວນີ້ ແຂວງທີ່ວ່ານິຍົມທີ່ສຸດທ່ານຜູ້ຊົມ ໃນການ ເຈົ້າ ທີ່ວ່າໄປທ່ອງທ່ຽວນີ້ ອັນດັບໜຶ່ງແມ່ນແຂວງຫຼວງພະບາງ. ຕໍ່ຈາກນັ້ນລົງມາ ອັນນີ້ບໍ່ນັບນະຄອນຫຼວງວຽງຈັນເນາະ. ເຈົ້າ ແນ່ນອນວ່າຖ້າຫາກວ່າເວົ້າເຖິງສະຖານທີ່ທ່ອງທ່ຽວ ບໍ່ສະເພາະແຕ່ຄົນລາວທີ່ມຸ່ງເນັ້ນໄປຫັ້ນ ແມ່ນຫຼວງພະບາງ ເພາະຫຼວງພະບາງດັ່ງທີ່ພວກເຮົານຳສະເໜີໄປທ່ານຜູ້ຊົມ ບໍ່ສະເພາະແຕ່ເລື່ອງຂອງວັດທະນະທຳ ຮີດຄອງປະເພນີທີ່ປະຊາຊົນຍັງຄົງຮັກສາໄວ້. ແມ່ນ ອາຫານແບບນີ້ ອາຫານພື້ນບ້ານ ອາຫານພື້ນເມືອງ ເອາະ ລາມ ແຈ່ວບອງບໍ ແມ່ນລະ ໄຂ່ແຜ່ນແບບນີ້ ຫຼາຍຄົນໄດ້ໄປ ແມ່ນໄດ້ຊື້ຕິດໄມ້ຕິດມືກັບມາ. ແມ່ນ ແລະ ສິ່ງທີ່ສຳຄັນ ໄປກວ່າຫັ້ນ ທ່ານຜູ້ຊົມ. ຫຼວງພະບາງຈະມີຈຸດທີ່ວ່າແຕກຕ່າງຈາກບ່ອນອື່ນເນາະ ຈາກແຂວງອື່ນ ກໍຄື ໜຶ່ງ ເຮືອນຊານບ້ານຊ່ອງຂອງປະຊາຊົນ ແມ່ນແລ້ວ ຖືວ່າຍັງຄືເກົ່າໄດ໋ ແຕ່ຖ້າວ່າມີໂຕໃດທີ່ວ່າຫັກພັງ ມີໂຕໃດທີ່ວ່າເປ່ເພນີ້ ເພິ່ນໄດ້ສະເໜີພາກສ່ວນທີ່ກ່ຽວຂ້ອງກ່ອນ ກ່ອນທີ່ຈະມີການສ້ອມແປງບູລະນະ ຂຶ້ນໃໝ່. ແມ່ນແລ້ວ ລວມໄປເຖິງບັນດາຕຶກອາຄານຕ່າງໆ ສະຖານທີ່ຕ່າງໆ ທີ່ຈະມີການກໍ່ສ້າງ ຫຼືວ່າຕັ້ງຂຶ້ນມາໃໝ່ ກໍຕ້ອງໄດ້ຜ່ານທາງກະຊວງ ຫຼືວ່າພາກສ່ວນທີ່ກ່ຽວຂ້ອງ ລົງມາກວດກາ ມາສັງເກດການເບິ່ງກ່ອນ ແລະ ທີ່ສຳຄັນທີ່ສຸດແມ່ນ ການອອກແບບຕ່າງໆ ເພິ່ນຍັງຄົງໃຫ້ຮັກສາເລື່ອງຂອງລວດລາຍລາວ ເຈົ້າ ເຮືອນຊົງລາວ ເພື່ອວ່າໃຫ້ເຫັນເຖິງວັດທະນະທຳອັນດັ້ງເດີມ ເພາະວ່າໃຫ້ຍັງຄົງຊື່ວ່າເມືອງມໍລະດົກໂລກ ໃຫ້ບັນດາທ່ານທີ່ທັງພາຍໃນ ແລະ ຕ່າງປະເທດ ເປັນສິ່ງເອກອ້າງໃຫ້ແຂກຕ່າງດ້າວທັງແດນໄດ້ເຂົ້າມາທ່ຽວຊົມນັ້ນເອງ. ເຈົ້າ ແລະ ແຕ່ວ່າສຳລັບທີ່ທັງສອງເອື້ອຍນ້ອງໄດ້ສະເໜີໄປໃນມື້ກີ້ນີ້ ທ່ານຜູ້ຊົມ ກ່ຽວກັບພະລາຊະວັງຫຼວງພະບາງເນາະ ສຳລັບສະຖານທີ່ທ່ອງທ່ຽວດັ່ງກ່າວ ບໍ່ວ່າຈະເປັນທັງແຂກພາຍໃນ ແລະ ຕ່າງປະເທດ ຖ້າວ່າທ່ານໃດທີ່ວ່າມີໂອກາດໄປຢ້ຽມຢາມຫຼວງພະບາງ ຢ່າລືມຕ້ອງໄປບ່ອນນັ້ນ ທ່ານຜູ້ຊົມ ເພື່ອຈະໄປຮອດຫຼວງພະບາງ ໄປເຖິງຫຼວງພະບາງ. ແມ່ນແລ້ວ ເຊິ່ງເພິ່ນໄດ້ເປີດໃຫ້ບັນດາທ່ານນັ້ນໄດ້ເຂົ້າທ່ຽວຊົມ ນັບຕັ້ງແຕ່ເວລາ 8 ໂມງເຊົ້າຈົນເຖິງ 11 ໂມງ 30 ທ່ານຜູ້ຊົມເນາະ. ສຳລັບພາກບ່າຍນີ້ແມ່ນ 1 ໂມງ 30 ຫາ 16 ໂມງ. ເຈົ້າ ແລະ ສິ່ງທີ່ສຳຄັນ ສຳລັບທ່ານໃດໄປນີ້ນະ ເຈົ້າ ຕ້ອງໄປ ບໍ່ໄປວັນຄານ ທ່ານຜູ້ຊົມ. ເປັນຫຍັງຈະຕ້ອງບໍ່ໄປວັນຄານ? ກໍຍ້ອນວ່າໃນມື້ວັນຄານນີ້ເພິ່ນຈະໄດ້ເສຍຄ່າຜ່ານປະຕູ ວ່າຊັ້ນ. ໂອ້ ພິເສດໜ້ອຍໜຶ່ງເນາະ. ແມ່ນ ແຕ່ວ່າການເສຍຄ່າຜ່ານປະຕູນັ້ນ ທ່ານຜູ້ຊົມ ເງິນກໍບໍ່ໄດ້ໄປໃສດອກ. ແມ່ນ ເພິ່ນກໍຈະນຳເອົາມາບູລະນະປັບປຸງສະຖານທີ່ທ່ອງທ່ຽວ ໂດຍສະເພາະແມ່ນຕົ້ນໄມ້ບໍ ແມ່ນ ປະດັບປະດາໃຫ້ມັນສວຍສົດງົດງາມຂຶ້ນຕື່ມ. ແບບນີ້ທ່ານໃດທີ່ ບາງຄົນນີ້ໄດ້ໄປ ເຖິງວ່າຈະໄປມື້ທີ່ບໍ່ໄດ້ເສຍ ແຕ່ກໍຢາກຈະປະກອບສ່ວນ ເພື່ອວ່າປະດັບປະດາເຮັດໃຫ້ສວຍງາມຂຶ້ນ ກໍໄດ້ເຊັ່ນດຽວກັນເນາະ ທ່ານຜູ້ຊົມ. ອັນນີ້ກໍເປັນສະຖານທີ່ໜຶ່ງສະຖານທີ່ ທ່ານຜູ້ຊົມ ທີ່ທາງທີມງານໄດ້ນຳສະເໜີເນາະ ເພື່ອວ່າທ່ານໃດທີ່ວ່າມີຄວາມສົນໃຈຢາກຈະໄປທ່ຽວສະຖານທີ່ທ່ອງທ່ຽວດັ່ງກ່າວນີ້ ກໍຖືວ່າເປັນອີກຈຸດໜຶ່ງເນາະ ສຳລັບໃນມື້ນີ້ ແລະ ສຳລັບໄລຍະຕໍ່ໄປ ທ່ານຜູ້ຊົມ ພວກເຮົາທັງສອງກໍຄືເກົ່າເນາະ ກໍຈະ ເຈົ້າ ນຳສະເໜີອີກກ່ຽວກັບສະຖານທີ່ທ່ອງທ່ຽວ ແຕ່ວ່າຈະເປັນສະຖານທີ່ທ່ອງທ່ຽວຕົວໃດນັ້ນ ໄປຮັບຊົມໂຄສະນາກັນກ່ອນ ໄລຍະຕໍ່ໄປໄດ້ຮັບຮູ້ແນ່ນອນ.